ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຮັບມອບໝາຍຈາກຄະນະປະຈຳສະພາແຫ່ງຊາດ ໃຫ້ມີຄຳເຫັນຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ຜ່ານການຟັງການລາຍງານການຈັດຕັ້ງປະຕິບັດແຜນດັ່ງກ່າວຂອງລັດຖະບານ ແລະ ການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດໃນກອງປະຊຸມຍົກສູງຄຸນນະພາບເນື້ອໃນ ແລະ ການລາຍງານຂອງທ່ານນາຍົກລັດຖະມົນຕີໃນຕອນເຊົ້ານີ້, ຂ້າພະເຈົ້າຂໍມີບາງຄຳເຫັນດັ່ງນີ້. ລວມແມ່ນທີໜຶ່ງ ຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ, ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດ ແລະ ຄວາມພະຍາຍາມສູ້ຊົນຂອງລັດຖະບານ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 6 ເດືອນຕົ້ນປີ 2026 ໃນທ່າມກາງທີ່ສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ມີການຜັນແປໄປຢ່າງສັບສົນ ແລະ ເຄັ່ງຮ້ອນ. ການແຂ່ງຂັນທາງດ້ານການຄ້າກຳລັງທະວີຄູນ ເປັນຕົ້ນ ການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ, ໄພພິບັດທາງທຳມະຊາດ ໄດ້ສົ່ງຜົນກະທົບຕໍ່ເສດຖະກິດຂອງໂລກ ແລະ ສິ່ງທ້າທາຍຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີຂອງປະເທດພວກເຮົາ. ແຕ່ຍ້ອນຄວາມພະຍາຍາມຂອງລັດຖະບານ, ການຕິດຕາມກວດກາຊຸກຍູ້ຂອງສະພາແຫ່ງຊາດ ແລະ ການຮ່ວມມືຂອງທຸກພາກສ່ວນໃນສັງຄົມ, ປະເທດພວກເຮົາຍັງສືບຕໍ່ປະຕິບັດໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບຂອງສັງຄົມ, ການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຕໍ່ເນື່ອງ, ການເຕີບໂຕເສດຖະກິດ GDP ບັນລຸ 5 ເປີເຊັນ. ມະຕິກອງປະຊຸມສະພາແຫ່ງຊາດກຳນົດ 5.5 ເປີເຊັນ. ການຈັດເກັບລາຍຮັບຄາດຄະເນ 6 ເດືອນ ບັນລຸ 54 ເປີເຊັນ ລື່ນຄາດໝາຍ, ສາມາດຮັກສາສະຖຽນລະພາບທາງດ້ານເງິນຕາ, ການປະຕິບັດບາງດ້ານວັດທະນະທຳສັງຄົມ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກມີຄວາມຄືບໜ້າ. ຄະນະປະຈຳສະພາແຫ່ງຊາດສະແດງຄວາມເປັນເອກະພາບຕໍ່ການຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ລວມທັງຜົນສຳເລັດໃນຫຼາຍດ້ານໃນ 6 ເດືອນຜ່ານມາ. ແຕ່ເຖິງຢ່າງໃດກໍຕາມ, ຍັງມີຄວາມເປັນຫ່ວງຕໍ່ສະພາບຄວາມຫຍຸ້ງຍາກ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ບາງດ້ານດັ່ງນີ້. ໜຶ່ງ, ການເຕີບໂຕທາງດ້ານເສດຖະກິດ. ການຂະຫຍາຍຕົວຂອງເສດຖະກິດເຫັນວ່າມີການຟື້ນຟູໃນລະດັບດີ ຈາກອັດຕາເຕີບໂຕ GDP ລະດັບ 4.2 ເປີເຊັນໃນ 5 ປີຜ່ານມາ ເພີ່ມຂຶ້ນເປັນ 4.8 ໃນປີ 2025 ແລະ ໃນ 6 ເດືອນຕົ້ນປີ 2026 ສາມາດບັນລຸໃນລະດັບ 5 ເປີເຊັນ. ແຕ່ອົງການຈັດຕັ້ງສາກົນຄາດຄະເນໝົດປີ 2026 ອາດຈະບັນລຸພຽງແຕ່ 4 ຫາ 4.6 ເປີເຊັນ. ການເຕີບໂຕຂອງຂະແໜງການ ມີພຽງແຕ່ຂະແໜງກະສິກຳປ່າໄມ້ບັນລຸ 4.3 ເປີເຊັນ, ມະຕິສະພາກຳນົດ 4.6. ຂະແໜງອຸດສາຫະກຳການຄ້າບັນລຸ 5.1 ເປີເຊັນ, ມະຕິສະພາກຳນົດ 5.1 ເປີເຊັນ. ສ່ວນຂະແໜງບໍລິການປະຕິບັດໄດ້ພຽງແຕ່ 5.3 ເປີເຊັນ, ຍັງຫຼຸດຄາດໝາຍມະຕິສະພາກຳນົດ 6.6 ເປີເຊັນ. 1.1 ດ້ານການຜະລິດກະສິກຳເປັນສິນຄ້າ. ເຖິງວ່າການສົ່ງອອກຜະລິດຕະພັນກະສິກຳປະຕິບັດໄດ້ 1 ຕື້ກວ່າໂດລາສະຫະລັດ, ເທົ່າກັບ 53.12 ເປີເຊັນຂອງແຜນປີ, ແຕ່ການສົ່ງອອກຜະລິດຕະພັນກະສິກຳແມ່ນວັດຖຸດິບເປັນສ່ວນໃຫຍ່, ຍັງບໍ່ທັນມີການປຸງແຕ່ງ ເປັນຕົ້ນ ຢາງພາລາ, ມັນຕົ້ນ ແລະ ສາລີ. 1.2 ດ້ານອຸດສາຫະກຳ. ດ້ານການຜະລິດອຸດສາຫະກຳ. ໜຶ່ງ, ມູນຄ່າການຜະລິດອຸດສາຫະກຳປຸງແຕ່ງແມ່ນໄດ້ຕາມແຜນ, ແຕ່ການຂະຫຍາຍຖານການຜະລິດຍັງເຮັດໄດ້ໜ້ອຍ, ໂດຍສະເພາະໂຮງງານປຸງແຕ່ງທີ່ສາມາດນຳໃຊ້ຜົນຜະລິດກະສິກຳ ແລະ ແຮ່ທາດທີ່ມີພາຍໃນຍັງເປັນໄປຢ່າງຊັກຊ້າ, ເຮັດໃຫ້ເສຍໂອກາດໃນການສ້າງມູນຄ່າເພີ່ມ ແລະ ບໍ່ທັນສາມາດເຮັດໃຫ້ເກີດການເຊື່ອມໂຍງເປັນຕ່ອງໂສ້ມູນຄ່າເທົ່າທີ່ຄວນ. ການຊຸກຍູ້ການຜະລິດ ກໍຄືການສ້າງໂຮງງານອຸດສາຫະກຳປຸງແຕ່ງຕາມແລວທາງລົດໄຟ, ທາງດ່ວນ, ເສັ້ນທາງເຊື່ອມໂຍງລະຫວ່າງປະເທດຍັງມີໜ້ອຍ. ສອງ, ການຜະລິດພະລັງງານແມ່ນໄດ້ຕາມແຜນ, ແຕ່ສ່ວນໃຫຍ່ພະລັງງານແມ່ນການສົ່ງອອກໄຟຟ້າໂດຍກົງຈາກໂຄ ງການຕ່າງປະເທດເພື່ອຂະຫຍາຍ ທີ່ມີການຂະຫຍາຍແຮງ, ແຕ່ການລົງທຶນເພື່ອສະໜອງໄຟຟ້າໃຫ້ພາຍໃນຍັງໄດ້ໜ້ອຍ. ການກຳນົດລາຄາໄຟຟ້າພາກທຸລະກິດ ແລະ ພາກຄົວເຮືອນຍັງບໍ່ທັນເໝາະສົມກັບຕົວຈິງ, ເຮັດໃຫ້ຄວາມສ່ຽງຕໍ່ຄວາມໝັ້ນຄົງທາງດ້ານພະລັງງານຂອງປະເທດ. ສາມ, ການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ການອະນຸມັດໂຄງການຊອກຄົ້ນ, ສຳຫຼວດ, ຂຸດຄົ້ນແຮ່ທາດຜ່ານມາ ແມ່ນມີຈຳນວນຫຼາຍໂຄງການທີ່ອະນຸມັດຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ແຕ່ການເກັບລາຍຮັບເຂົ້າງົບປະມານຍັງປະຕິບັດໄດ້ບໍ່ສົມຄູ່. ການສົ່ງອອກສ່ວນໃຫຍ່ເປັນວັດຖຸດິບ ຫຼື ແຮ່ທາດເຂັ້ມຂຸ້ນ, ເຮັດໃຫ້ມີຊ່ອງວ່າງການແຈ້ງປະເພດແຮ່ ແລະ ປະລິມານແຮ່ບໍ່ກົງກັບຕົວຈິງ. ການປະຕິບັດມາດຕະການຕໍ່ໂຄງການທີ່ບໍ່ຜ່ານການປະເມີນປະເພດ C ປະເພດ C ບວກ ຍັງບໍ່ທັນເຂັ້ມງວດຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 133 ສພຊ ລົງວັນທີ 1 ກໍລະກົດ 2024. ນອກນັ້ນຍັງມີສະພາບການລັກລອບຂຸດຄົ້ນແຮ່ຊະຊາຍ ເຮັດໃຫ້ການກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ເຖິງວ່າລັດຖະບານມີຄຳສັ່ງຫຼາຍສະບັບ. 1.3 ດ້ານໂຍທາທິການ ແລະ ຂົນສົ່ງ. ການເຊື່ອມໂຍງເຊື່ອມຈອດ ເຖິງວ່າມີການສ້າງສ້ອມແປງທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ແຕ່ງົບປະມານສຳລັບການບຳລຸງຮັກສາບໍ່ທັນພຽງພໍ. ການຄົມມະນາຄົມຂົນສົ່ງຍັງມີຄວາມຫຍຸ້ງຍາກໃນລະດູຝົນ. ການບັນທຸກນ້ຳໜັກເກີນມາດຕະຖານ ສ້າງຄວາມເປ່ເພເສຍຫາຍໃຫ້ແກ່ເສັ້ນທາງ, ຍັງບໍ່ທັນມີມາດຕະການເຂັ້ມງວດຕໍ່ການລະເມີດ ແລະ ເຈົ້າໜ້າທີ່ກ່ຽວຂ້ອງຍັງບັງຄັບກົດໝາຍບໍ່ທັນເຕັມສ່ວນ. ຍັງບໍ່ທັນມີກົນໄກ ແລະ ຫຼັກການໃນການເກັບລາຍຮັບເຂົ້າລັດຈາກການຂົນສົ່ງຜ່ານແດນລະຫວ່າງປະເທດ, ຜ່ານທ່າບົກ ແລະ ຄວນພິຈາລະນາວິທີເກັບລາຍຮັບການສົ່ງສິນຄ້າຜ່ານແດນເສັ້ນທາງເຊື່ອມໂຍງລະຫວ່າງປະເທດໃຫ້ຊັດເຈນ. 1.4 ດ້ານສິ່ງແວດລ້ອມ. ການຈັດຕັ້ງປະຕິບັດແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ ບາງໂຄງການຍັງບໍ່ທັນເຂັ້ມງວດເທົ່າທີ່ຄວນ, ມີການລັກປ່ອຍ ຫຼື ການຮົ່ວໄຫຼຂອງສານເຄມີລົງໃສ່ດິນ ແລະ ແມ່ນ້ຳທຳມະຊາດ, ເຮັດໃຫ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພືດ, ສັດ, ສັດປ່າ, ການຟື້ນຟູປ່າ ແລະ ປູກປ່າທົດແທນ. ໂຄງການລົງທຶນສ່ວນຫຼາຍມີງົບປະມານຈຳນວນໜ້ອຍ, ບໍ່ທັນຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ສອງ, ການປະຕິບັດດ້ານງົບປະມານ. ໜຶ່ງ, ເຖິງວ່າການເກັບລາຍຮັບເຂົ້າງົບປະມານແຫ່ງລັດບັນລຸ 44,965 ຕື້ກີບ, ໄດ້ລື່ນຄາດໝາຍ 54 ເປີເຊັນຂອງແຜນປີ, ແຕ່ອັດຕາເງິນເຟີ້ຍັງຄ່ອນຂ້າງສູງ 8 ເປີເຊັນ. ມີພາລະໜີ້ສິນສາທາລະນະທີ່ຍັງສູງ, ລາຍຮັບງົບປະມານພາຍໃນແມ່ນນຳໃຊ້ພຽງແຕ່ຊຳລະດອກເບ້ຍການກູ້ຢືມ, ເຫັນວ່າມີທ່າອ່ຽງແຜນງົບປະມານຍັງມີຄວາມສ່ຽງ. ສອງ, ການຈັດສັນງົບປະມານລາຍຈ່າຍການລົງທຶນຂອງລັດຍັງປະຕິບັດໄດ້ພຽງແຕ່ 35.57 ເປີເຊັນ, ຍັງຊັກຊ້າ, ໂດຍສະເພາະການຈັດສັນງົບປະມານໃສ່ໂຄງການສ້າງໂຄງລ່າງພື້ນຖານ, ການພັດທະນາດ້ານສັງຄົມ, ສຶກສາສາທາ, ອົງການປົກຄອງຂັ້ນຕາແສງ, ເຮັດໃຫ້ກິດຈະການທາງດ້ານເສດຖະກິດ, ວຽກງານການສ້າງວຽກເຮັດງານທຳຍັງມີທ່າອ່ຽງຕ່ຳ, ຂະແໜງສ້າງລາຍຮັບໃນຕໍ່ໜ້າຍັງບໍ່ທັນຫຼາກຫຼາຍ ແລະ ບໍ່ທັນມີລັກສະນະຍືນຍົງ, ເພາະວ່າລາຍຮັບສ່ວນໃຫຍ່ແມ່ນຈາກການຂາຍຊັບພະຍາກອນທຳມະຊາດ ແລະ ພາສີນຳເຂົ້າ. ສາມ, ດ້ານວັດທະນະທຳສັງຄົມ. ການປະຕິບັດຄາດໝາຍຂະແໜງສຶກສາທິການ, ກິລາ, ສາທາລະນະສຸກ ເຫັນວ່າບາງຄາດໝາຍຍັງມີຄວາມຄືບໜ້າໜ້ອຍ ແລະ ຄວາມສ່ຽງຈະບໍ່ບັນລຸແຜນ ເປັນຕົ້ນ ອັດຕາການເຂົ້າຮຽນຂອງເດັກ 5 ປີໃນຊັ້ນສຶກສາກ່ອນໄວຮຽນ, ການປະລະການຮຽນຂອງນັກຮຽນຊັ້ນປະຖົມສຶກສາ, ການພັດທະນາວິຊາຊີບແບບຕໍ່ເນື່ອງໃຫ້ຄູປະຈຳການ ແລະ ຜູ້ເຮັດວຽກສຶກສານິເທດໃນຊັ້ນການສຶກສາກ່ອນໄວຮຽນ ແລະ ສາມັນສຶກສາ, ການສຶກສານອກໂຮງຮຽນ ແລະ ຝຶກອົບຮົມວິຊາຊີບ, ອັດຕາເດັກລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງບໍ່ໄດ້ມາດຕະຖານ, ອັດຕາການເກີດທີ່ມີແພດຊ່ວຍ ແລະ ໃຫ້ວັກຊີນກັນພະຍາດໃຫ້ເດັກນ້ອຍ 1 ປີ. ສອງ, ການສົ່ງເສີມການທ່ອງທ່ຽວມີທ່າແຮງເພີ່ມຂຶ້ນຫຼາຍ, ການນຳໃຊ້ເສັ້ນທາງລົດໄຟລາວຈີນ, ແຕ່ ວ່າເປັນການທ່ອງທ່ຽວແບບດັ້ງເດີມ ຢູ່ແຫຼ່ງທ່ອງທ່ຽວໃຫຍ່ບາງຈຸດ ຍັງບໍ່ທັນສາມາດຂະຫຍາຍການທ່ອງທ່ຽວແບບເປັນຕ່ອງໂສ້ຕໍ່ເນື່ອງເຊື່ອມໂຍງ. ນັກທ່ອງທ່ຽວມີຈຳນວນຫຼຸດລົງ ຍ້ອນການກະທົບຈາກການຂົນສົ່ງໂດຍສານແພງຂຶ້ນ ເນື່ອງຈາກສະພາບລາຄານ້ຳມັນທີ່ສູງຂຶ້ນ, ໂຄງລ່າງພື້ນຖານ, ເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ, ຄຸນນະພາບການບໍລິການ, ໂຄສະນາວຽກງານທ່ອງທ່ຽວຍັງເຮັດໄດ້ໜ້ອຍ. ບໍ່ທັນມີກົນໄກເຮັດໃຫ້ຜູ້ປະກອບການຄົນລາວໄດ້ຮັບຜົນກະທົບຈາກການທ່ອງທ່ຽວ ເພາະມີການຈອງ ແລະ ຈ່າຍຊຳລະຕົ້ນທາງແມ່ນຢູ່ຕ່າງປະເທດ ເປັນຜູ້ເຮັດບໍລິການຄົບວົງຈອນ. ລະແມ່ງທີສອງ, ຄຳເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ກັບການປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນທ້າຍປີ 2026. ຄະນະປະຈຳສະພາແຫ່ງຊາດເຫັນດີຕໍ່ການສະເໜີແຜນວຽກຈຸດສຸມ ແລະ ມາດຕະການຂອງລັດຖະບານໃນ 6 ເດືອນທ້າຍປີ 2026 ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນດັ່ງກ່າວມີຜົນສຳເລັດ. ຄະນະປະຈຳສະພາແຫ່ງຊາດສະເໜີບາງມາດຕະການເພີ່ມເຕີມດັ່ງນີ້. ໜຶ່ງ, ການເຕີບໂຕທາງດ້ານເສດຖະກິດ. ໜຶ່ງ, ສືບຕໍ່ຊຸກຍູ້ພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີການຂະຫຍາຍຕົວ, ມີຄຸນນະພາບ, ຮັກສາສະຖຽນລະພາບດ້ານເງິນຕາ, ການເງິນເງິນຕາໃຫ້ມີຄວາມໜັກແໜ້ນ, ຕໍ່ເນື່ອງ, ຍືນຍົງ ແລະ ບັນລຸຕາມແຜນ. ສອງ, ສືບຕໍ່ຊຸກຍູ້ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ໃຫ້ຂະແໜງທີ່ຕ້ອງການຢ່າງມີຈຸດສຸມ, ໂດຍສະເພາະການຜະລິດກະສິກຳ ເພື່ອຮັບປະກັນການຄ້ຳປະກັນສະບຽງອາຫານ, ການປຸງແຕ່ງຜະລິດຕະພັນກະສິກຳ ເພື່ອທົດແທນການນຳເຂົ້າ ແລະ ອຸດສາຫະກຳປຸງແຕ່ງແຮ່ທາດ ເພື່ອສ້າງມູນຄ່າເພີ່ມ ແລະ ຄຸ້ມຄອງການເກັບລາຍຮັບ ໂດຍຫັນຈາກແນວຄິດແບບເປັນໂຄງການສະເພາະ ມາສູ່ແນວຄິດແບບລະບົບ ທີ່ມີການເຊື່ອມໂຍງລະຫວ່າງການຜະລິດ, ການປຸງແຕ່ງ, ການຂົນສົ່ງ, ການຕະຫຼາດ ເຂົ້າກັນເປັນຕ່ອງໂສ້ມູນຄ່າທີ່ສາມາດສ້າງລາຍຮັບທີ່ຍືນຍົງໃຫ້ກັບປະຊາຊົນ, ຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໂດຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງຂຶ້ນມາຈາກຮາກຖານ. ສ່ວນການຂຸດຄົ້ນ ຫຼື ນຳໃຊ້ຊັບພະຍາກອນທຳມະຊາດ ອາດບໍ່ຈຳເປັນໃຫ້ຍົກເວັ້ນ ຫຼື ຜ່ອນຜັນໃດໆ. ສ້າງມູນຄ່າເພີ່ມເປັນສິນຄ້າສົ່ງອອກໃຫ້ຫຼາກຫຼາຍ, ເພີ່ມການຜະລິດທີ່ມີຄຸນນະພາບ, ຫຼຸດຜ່ອນການສົ່ງອອກວັດຖຸດິບກະສິກຳ, ແຮ່ທາດ, ການຂາຍໄຟຟ້າໂດຍກົງຂອງໂຄງການໄປຕ່າງປະເທດ, ມີມາດຕະການປົກປ້ອງຜູ້ຜະລິດພາຍໃນທີ່ເໝາະສົມ ເພື່ອພັດທະນາຕົນເອງໃຫ້ເຂັ້ມແຂງ. ສາມ, ສືບຕໍ່ພັດທະນາຂະແໜງທີ່ມີທ່າແຮງ ເປັນຕົ້ນ ອຸດສາຫະກຳພະລັງງານໄຟຟ້າ ແລະ ບໍ່ແຮ່ ໃຫ້ກາຍເປັນເສົາຄ້ຳການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະການພັດທະນາພະລັງງານສະອາດ ເປັນມິດກັບສິ່ງແວດລ້ອມ ໃຫ້ກວມສ່ວນໃຫຍ່ ແລະ ພິຈາລະນາພະລັງງານຖ່ານຫີນທີ່ຈຳນວນໜຶ່ງຢ່າງເລັ່ງດ່ວນຕາມຍຸດທະສາດຂອງຂະແໜງການ ເພື່ອຮັບປະກັນສະຖຽນລະພາບ ແລະ ການສະໜອງໄຟຟ້າລະດູແລ້ງໃຫ້ພຽງພໍ ແລະ ມີແຜນກຸ້ມຕົນເອງພາຍໃນປີ 2030. ນຳໃຊ້ທ່າແຮງຕ່າງໆ ເພື່ອໃຫ້ ສປປ ລາວ ກາຍເປັນສູນການຄ້າພະລັງງານໃນຂົງເຂດພາກພື້ນ, ຊຸກຍູ້ກົນໄກການຄ້າລະຫວ່າງລະບົບສູ່ລະບົບ, ປັບປຸງອັດຕາພັນທະໄຟຟ້າທີ່ສົ່ງອອກຂາຍໃຫ້ຕ່າງປະເທດໃຫ້ມີຄວາມເໝາະສົມ, ສະໜອງພະລັງງານໄຟຟ້າໃຫ້ພາຍໃນໃຫ້ພຽງພໍ, ສ້າງລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ ໂດຍຍຸຕິການຍົກເວັ້ນອາກອນເກີນກວ່າທີ່ກົດໝາຍສົ່ງເສີມການລົງທຶນທີ່ໄດ້ກຳນົດ. ສີ່, ສືບຕໍ່ຄຸ້ມຄອງ ແລະ ຕິດຕາມກວດກາຂະແໜງແຮ່ທາດໃຫ້ເຂັ້ມງວດ, ໃນນັ້ນໃຫ້ມີການກຳນົດຍຸຕິການສົ່ງອອກແຮ່ດິບ ເພື່ອກະຕຸ້ນໃຫ້ເກີດການກໍ່ສ້າງໂຮງງານຫຼອມປຸງແຕ່ງພາຍໃນ. ສຳລັບບາງແຮ່ທາດທີ່ເຂັ້ມຂຸ້ນ ເຊັ່ນ ຄຳ, ທອງແດງ, ເງິນ ທີ່ພວກເຮົາມີໂຮງງານຫຼອມແລ້ວ, ຄວນຍຸຕິການສົ່ງອອກວັດຖຸດິບ ຫຼື ແຮ່ເຂັ້ມຂຸ້ນດັ່ງກ່າວ. ພ້ອມທັງເປີດກວ້າງຮັບຕະຫຼາດໃໝ່ ເພື່ອປ້ອງກັນການຜູກຂາດດ້ານລາຄາ. ສຳລັບບາງແຮ່ທາດຍຸດທະສາດ, ດັດສົມໂຄງການຂຸດຄົ້ນແຮ່ຫາຍາກ, ປະຕິບັດມາດຕະການເດັດຂາດຕໍ່ໂຄງການແຮ່ທາດທີ່ຜ່ານການປະເມີນຢູ່ໃນລະດັບປະເພດ C ແລະ C ບວກ ຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 95 ສພຊ ລົງວັນທີ 18 ກໍລະກົດ 2023 ແລະ ເລກທີ 133 ສພຊ ລົງວັນທີ 1 ກໍລະກົດ 2024 ໃຫ້ສຳເລັດໃນປີ 2026. ຮີບຮ້ອນກຳນົດຄືນໃໝ່ປະເພດແຮ່ທາດທີ່ເປັນຍຸດທະສາດ, ແຮ່ທາດທົ່ວໄປ, ກຳນົດເຂດສະຫງວນ, ເຂດຫວງຫ້າມ, ເຂດທີ່ອະນຸຍາດໃຫ້ຂຸດຄົ້ນໃຫ້ຈະແຈ້ງຊັດເຈນ. ສຳລັບໂຄງການຢູ່ໃນໄລຍະສຶກສາ ກ່ອນກ້າວສູ່ໄລຍະຂຸດຄົ້ນໃນຕໍ່ໜ້າ, ໃຫ້ຄັດເລືອກເອົາໂຄງການທີ່ເຫັນວ່າມີເງື່ອນໄຂຄົບຖ້ວນ, ເປັນມືອາຊີບ, ມີປະສົບການ, ມີທຶນຮອນ, ມີເຕັກນິກວິຊາການທີ່ສາມາດຢັ້ງຢືນໄດ້ ແລະ ມີກົນໄກການຄຸ້ມຄອງການຂຸດຄົ້ນໄປຕາມການອອກແບບ ຫຼື ແຜນທີ່ວາງໄວ້ ເພື່ອຮັບປະກັນຄວາມປອດໄພ ແລະ ຜົນປະໂຫຍດຂອງປະຊາຊົນ, ລັດ ແລະ ຜູ້ລົງທຶນໃຫ້ເໝາະສົມ. ຫ້າ, ສຸມໃສ່ກໍ່ສ້າງ ແລະ ບູລະນະສ້ອມແປງທາງໃຫ້ໄດ້ມາດຖານ, ສາມາດນຳໃຊ້ໄດ້ປົກກະຕິ, ສົມຄູ່ກັບງົບປະມານການລົງທຶນ, ສືບຕໍ່ປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່ ຕາມມະຕິສະບັບເລກທີ 165 ສປຊ ລົງວັນທີ 26 ມິຖຸນາ 2025 ໃຫ້ສຳເລັດ ເພື່ອເຊື່ອມຕໍ່ເຂດການຜະລິດ, ໂຮງງານປຸງແຕ່ງ, ການຂົນສົ່ງສິນຄ້າ, ການສັນຈອນຂອງປະຊາຊົນ ແລະ ການທ່ອງທ່ຽວ. ຫົກ, ຈັດຕັ້ງປະຕິບັດ, ຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການພັດທະນາຢ່າງເຂັ້ມງວດ, ພ້ອມທັງປະເມີນແຜນການດັ່ງກ່າວຢ່າງເປັນປະຈຳ ເພື່ອຫຼີກລ່ຽງບັນຫາຜົນກະທົບສິ່ງແວດລ້ອມທີ່ຈະເກີດຂຶ້ນໃນຕໍ່ໜ້າ. ຕິດຕາມ, ກວດກາ ແລະ ປະເມີນການຈັດຕັ້ງປະຕິບັດແຜນປູກປ່າທົດແທນ ແລະ ການປົກປັກຮັກສາປ່າໄມ້ຂອງໂຄງການລົງທຶນທີ່ໄດ້ຮັບອະນຸມັດໃຫ້ຫັນປ່ຽນທີ່ດິນປ່າໄມ້ ເພື່ອຮັບປະກັນເນື້ອທີ່ປົກຫຸ້ມຂອງປ່າໃຫ້ໄດ້ 65% ໃນປີ 2030 ທີ່ຂະແໜງກະສິກຳ ແລະ ສິ່ງແວດລ້ອມສະເໜີ. ສອງ, ດ້ານການປະຕິບັດແຜນງົບປະມານ ແລະ ເງິນຕາ. ໜຶ່ງ, ສືບຕໍ່ຊຸກຍູ້ການຈັດຕັ້ງຄາດໝາຍດ້ານງົບປະມານໃຫ້ເຂັ້ມງວດ ແລະ ຫັນເປັນທັນສະໄໝ, ໂດຍຂະຫຍາຍຖານພາສີອາກອນ ແລະ ຈັດເກັບລາຍຮັບໃຫ້ໄດ້ຕາມແຜນ ຫຼື ລື່ນແຜນ, ໂດຍນຳໃຊ້ລະບົບເອເລັກໂທຣນິກ e-Tax Invoice, e-Tax List ໃຫ້ກວມອັດຕາສ່ວນຫຼາຍໃນທົ່ວປະເທດ ເພື່ອເຊື່ອມຕໍ່ລະບົບໃບບິນຂອງກະຊວງການເງິນໃຫ້ເປັນເອກະພາບ, ສະກັດກັ້ນການຈັດເກັບອາກອນແບບຕໍ່ລອງ, ມອບເໝົາ, ຈັດເກັບພາສີອາກອນນ້ຳມັນເຊື້ອໄຟ, ພະລັງງານໄຟຟ້າ, ບໍ່ແຮ່, ຂົນສົ່ງ, ຄ່າເຊົ່າສຳປະທານ, ທຸລະກິດເອເລັກໂທຣນິກ ແລະ ຂະແໜງຕ່າງໆ ໃຫ້ຄົບຖ້ວນຕາມກົດໝາຍ. ສອງ, ສືບຕໍ່ຈັດສັນງົບປະມານຂອງລັດໃຫ້ໄດ້ຕາມແຜນ, ຄຽງຄູ່ກັບການຄົ້ນຄວ້າສ້າງແຜນການຊຳລະໜີ້ສິນຕ່າງປະເທດ ໃຫ້ມີແຫຼ່ງທຶນຊຳລະທີ່ແນ່ນອນ, ໝັ້ນຄົງ ແລະ ຍືນຍົງ, ໂດຍນຳໃຊ້ທ່າແຮງລາຍຮັບໄລຍະຍາວຂອງໂຄງການພະລັງງານ ໃນການເຈລະຈາປັບປຸງໂຄງສ້າງໜີ້ສິນ ແລະ ຫຼີກລ່ຽງການຂາຍຫຸ້ນ ຫຼື ຊັບສິນທີ່ສ້າງລາຍຮັບໃນໄລຍະຍາວແກ່ງົບປະມານແຫ່ງລັດ. ສາມ, ຫຼຸດຜ່ອນການສະເໜີຂໍຍົກເວັ້ນການຫຼຸດຜ່ອນພາສີອາກອນໃນທຸກກິດຈະການ ຫຼື ການລົງທຶນທີ່ບໍ່ນອນໃນກິດຈະການສະເພາະທີ່ຕ້ອງສົ່ງເສີມພິເສດ, ເພີ່ມຄວາມເຂັ້ມງວດໃນການຈັດຕັ້ງປະຕິບັດຕາມກົດໝາຍໃຫ້ສັກສິດ. ສີ່, ທົບທວນຄືນ ແລະ ມີລະບົບກົນໄກໃນການສ້າງລາຍຮັບທາງກົງໃຫ້ແກ່ປະເທດຊາດ ຈາກການເປັນປະເທດເຊື່ອມໂຍງເຊື່ອມຈອດທີ່ມີທ່າບົກ ແລະ ເສັ້ນທາງເຊື່ອມຕໍ່ລະຫວ່າງປະເທດ. ຫ້າ, ສືບຕໍ່ປະຕິບັດນະໂຍບາຍຮັກສາສະຖຽນລະພາບດ້ານເງິນຕາ, ນຳເຂົ້າເງິນຕາຈາກການລົງທຶນ ແລະ ສົ່ງສິນຄ້າອອກຜ່ານລະບົບທະນາຄານໃຫ້ເພີ່ມຂຶ້ນ, ຂະຫຍາຍລະບົບຕະຫຼາດແລກປ່ຽນເງິນຕາຂອງລາວ LFX, ຄຸ້ມຄອງລາຄາສິນຄ້າ ແລະ ບໍລິການໃຫ້ມີຄວາມກົມກ່ຽວກັນໃນໄລຍະການຂຶ້ນລົງຂອງລາຄານ້ຳມັນ, ອັດຕາແລກປ່ຽນ ແລະ ປັດໄຈອື່ນໆຈາກພາຍນອກ, ໂດຍສະເພາະຕໍ່ກັບໝວດສິນຄ້າ ແລະ ບໍລິການພື້ນຖານທີ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ. ສາມ, ດ້ານວັດທະນະທຳສັງຄົມ. ໜຶ່ງ, ໃຫ້ເອົາໃຈໃສ່ປະຕິບັດຄາດໝາຍທີ່ຍັງມີຄວາມຄືບໜ້າໜ້ອຍຂອງຂະແໜງສຶກສາສາທາໃຫ້ບັນລຸຕາມແຜນ. ສອງ, ເອົາໃຈໃສ່ການພັດທະນາຊັບພະຍາກອນມະນຸດ, ໂດຍສະເພາະສາຂາວິຊາຮຽນ, ວິຊາຊີບ ໃຫ້ສອດຄ່ອງກັບທ່າອ່ຽງຂອງຍຸກສະໄໝ ແລະ ໄປລວງດຽວກັບຍຸດທະສາດພັດທະນາເສດຖະກິດສັງຄົມ. ສາມ, ເອົາໃຈໃສ່ພັດທະນາຂະຫຍາຍການຜະລິດຜະລິດຕະພັນການທ່ອງທ່ຽວທີ່ເປັນທ່າແຮງ ລະດັບຊາດ, ອາຊຽນພາກພື້ນ ໃນການສົ່ງເສີມພັດທະນາການທ່ອງທ່ຽວແບບລະບົບນິເວດຊຸມຊົນມີສ່ວນຮ່ວມ. ສີ່, ສືບຕໍ່ປະຕິບັດຄາດໝາຍພັດທະນາຊັບພະຍາກອນມະນຸດ ແລະ ແກ້ໄຂຄວາມທຸກຍາກຕິດພັນກັບການກໍ່ສ້າງຖານການເມືອງໃຫ້ເຂັ້ມແຂງກວ່າເກົ່າ ຕາມຈຸດສຸມລັດຖະບານ ແລະ ທ້ອງຖິ່ນ, ສືບຕໍ່ສ້າງຕາແສງໃຫ້ສຳເລັດຕາມຄາດໝາຍ 621 ຕາແສງ ໃນກາງປີ 2027 ພ້ອມທັງສະໜອງງົບປະມານໃຫ້ພຽງພໍໃນການຈັດຕັ້ງປະຕິບັດການເຄື່ອນໄຫວວຽກງານດັ່ງກ່າວ. ທັງໝົດນັ້ນແມ່ນບາງຄຳເຫັນທີ່ສະເໜີຕໍ່ກອງປະຊຸມ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງສູນກາງພັກ, ການບໍລິຫານຢ່າງມີໄຫວພິບຂອງລັດຖະບານ, ການຕິດຕາມກວດກາຂອງສະພາແຫ່ງຊາດ ແລະ ການມີສ່ວນຮ່ວມຂອງປະຊາຊົນໃນທົ່ວປະເທດ, ພວກເຮົາຈະສາມາດຜ່ານຜ່າຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຈັດຕັ້ງປະຕິບັດຄາດໝາຍໃນໄລຍະ 6 ເດືອນທ້າຍປີ 2026 ທີ່ໄດ້ກຳນົດໃນມະຕິຂອງສະພາແຫ່ງຊາດ ສະບັບເລກທີ 177 ສປຊ ລົງວັນທີ 21 ພະຈິກ 2025 ໄດ້ຢ່າງມີຜົນສຳເລັດຢ່າງຈົບງາມ. ສຸດທ້າຍນີ້, ອວຍພອນທ່ານເລຂາທິການໃຫຍ່, ປະທານປະເທດ, ທ່ານປະທານສະພາ, ທ່ານນາຍົກ, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທັງໝົດທີ່ເຂົ້າຮ່ວມໃນກອງປະຊຸມນີ້ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກ, ມີຜົນສຳເລັດໃນໜ້າທີ່ວຽກງານຂອງບັນດາທ່ານ. ອວຍພອນກອງປະຊຸມຈົ່ງປະສົບຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ.